ເຈົ້າບໍ່ໄດ້ໄປຫາໜໍ່ໄມ້ນະ? ບໍ່. ເອີ ຟັງໄດ້ຢູ່ ໄດ້ຢູ່. ຮະ ແມ່ນຫຍັງເກາະ? ອາຍະບ້ານປົງ. ລາວໄປບ້ານປົງບໍ່? ອາຍະເປາະປົງ ລາວໄປບ້ານປົງ. ເອົາພຸ້ນ. ໂອ້ ຫຼາຍອີ່ຫຼີພີ່ນ້ອງເອີຍ. ຄັນສົມມຸດໄປຂາຍ ໄປຂາຍຢູ່ໃສ? ສົມມຸດວ່າເຈົ້າໄປຂາຍ ຢູ່ສວນສົ້ມ. ປາດໂທ້ ເຂົາໄປຊື້ ອອກໄປເລີຍ. ເຂົາມາຊື້ໃນເຮືອນ. ໂອ້ ເຂົາມາຊື້ຢູ່ເຮືອນ. ໂອ້ ດີແລ້ວຊະ. ເອົາເນາະພີ່ນ້ອງ ຫຼັງຈາກມາແຕ່ຫາທາງນ້ອງຕຸ້ຍນ້ອງມຸ້ຍເພິ່ນພີ່ນ້ອງເນາະ ກະຊິເຂົ້າມາຫາທາງນ້ອງສົນໃຈ ນ້ອງສົນໃຈ ແລ້ວກະຈັກນ້ອງຫຍັງລືມແຫຼະພີ່ນ້ອງເນາະ ກະແຕ່ດົນໆແລ້ວແຫຼະ ບໍ່ໄດ້ເຂົ້າມາ ກະຈະລືມນ້ອງໆເພິ່ນ. ອັນນີ້ກະເປັນນ້ຳບາດານຂອງອັນ ເບົາສັນຍາ ແລ້ວກະເຮືອນເນາະ ເບົາສັນຍາເພິ່ນເຮັດພີ່ນ້ອງເອີຍ. ໂອ້ຍ ລົມໂພດໂພພີ່ນ້ອງເອີຍ ຂໍໂທດຂໍອະໄພເດີ ລົມເກີນຄາດພີ່ນ້ອງເອີຍ ມື້ນີ້ເນາະ. ໂພດໂພ ຕົກຈົນຊິບໍ່ໄດ້ຍິນສຽງຫຍັງເລີຍ. ໄປຊະພີ່ນ້ອງ ບໍ່ລະຢ່າຫ່າງ ຂຶ້ນໄປຫາທາງນ້ອງໆເພິ່ນເລີຍ. ໂຕ ລົງມາແຕ່ບັນໄດລະ ເອີຍ ນ້ອງສົນໃຈລະກະຈັກນ້ອງຫຍັງ. ສະບາຍດີລູກຫຼ້າ ສະບາຍດີ. ເຈົ້າຢູ່ກັບໃຜ? ຮະ? ແມ່ເຈົ້າເດ? ພໍ່ເຈົ້າເດ? ບໍ່? ຢູ່ເທິງບໍ່? ອໍ ໄປ ຂຶ້ນໄປເບິ່ງໄປ. ເອີ ເພິ່ນລົງມາແລ້ວພີ່ນ້ອງ. ເອີ ໂອ້ ນ້ອງສົນໃຈບໍ່? ລືມໄປແລ້ວ ຜົມຍາວ. ອໍ ໂທ້ ຊ່າງອັນນັ້ນ. ໂອ້ຍ ລົມ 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 ລົມ. ພໍ່ແມ່ໄປໃສເບິດລະ? ໂອ້ ໃສໆ ຝົນຕົກ ຝົນຕົກ. ບັງລົມກ່ອນ. ອໍ ຄືແມ່ນຕົກເຮືອນ ລົມພັດ. ສະບາຍດີ. ໃສພໍ່ແມ່ເຈົ້າເດ? ພໍ່ກັບແມ່ເຈົ້າໄປໃສ? ຮະ? ງານບາດບໍ່ມີໃຜຢູ່. ຮະ? ຈະ ຕາຍບາດນີ້. ພໍ່ແມ່ໄປໃສ? ພໍ່ແມ່ເຈົ້າໄປໃສ? ຮະ? ພໍ່ກັບແມ່ເຈົ້າໄປໃສ? ເສັດບາດນີ້ ບໍ່ຮູ້ຈັກຄວາມລາວບາດນີ້ເນາະ. ຕາຍບາດນີ້. ມານັ່ງລົງອີກລະ. ພໍ່ກັບແມ່ບໍ່ຢູ່ເນາະ. ເວົ້າພາສາລາວບໍ່ເປັນເລີຍນີ້ເນາະ. ເບິ່ງ ຮຽບຮ້ອຍພີ່ນ້ອງ. ເພິ່ນນອນ ປ້າດໂທ້ ເບິດເພິ່ນນອນ. ໂອ້ ຢ່າດຶກໃສ່ກັນ ຢ່າດຶກໃສ່ກັນ. ເສັດບາດນີ້ ສື່ສານກັນບໍ່ຮູ້ເລື່ອງບາດນີ້ ເຮັດຈັ່ງໃດດີບາດນີ້. ຊິບໍ່ໄດ້ໃຫ້ນ້ອງມຸ້ຍ ນ້ອງຕຸ້ຍຊິມາສື່ສານໃຫ້ບໍ່ນີ້? ພໍ່ແມ່ບໍ່ຢູ່. ເບິ່ງ ຊິງອຍເບິ່ງພໍ່ແມ່ເພິ່ນໄປໃສ. ພໍ່ແມ່ບໍ່ຢູ່ ຈັກໄປທາງໃດກັນ. ເສັດບາດນີ້ ພໍ່ແມ່ບໍ່ຢູ່ແລ້ວບາດນີ້ ສື່ສານກັນກໍບໍ່ໄດ້ບາດນີ້ ຮຽບຮ້ອຍ. ພໍ່ແມ່ເພິ່ນໄປບ້ານດົງເນາະ. ດົນບໍ່ລາວມາ? ໄປພໍ່ກັບແມ່ ໄປເບິດສອງຄົນບໍ່? ໄປເບິດສອງຄົນເລີຍ. ໂອ້ ເຮັດຈັ່ງໃດດີບາດນີ້ເນາະ. ຊຸມເຈົ້າກິນເຂົ້າແລ້ວ? ຮະ? ກິນແລ້ວເຂົ້າ? ຈາໂດຍແລ້ວ? ກິນແລ້ວ? ຈາແລ້ວ? ຈາກັບຫຍັງ? ຈາກັບຫຍັງ? ບໍ່? ໃສ ອັນນີ້ບໍ່? ອໍ ຈາ ໝາກຖົ່ວແຮ່ເນາະ ກັບຫຍັງອັນນີ້ ຕຳຫຸ່ງແຫ້ງ. ອໍ ແລ້ວກະໝາກຫອຍເນາະ ອັນນີ້ ເອີ ໝາກຫອຍ. ໂຕຕີນອອກໄປແລ້ວພີ່ນ້ອງ ຕີນເຈີດແລ້ວ ຕີນບໍ່ມີແລ້ວ. ໂອ້ ເພິ່ນ ໂອ້ ບໍ່ສັນຍາຊື້ໃຫ້ຕອນນັ້ນເນາະ ບໍ່ສັນຍາຊື້ຈັກສະຕິນໃຫ້. ໂອ້ ພໍ່ແມ່ລາວໄປບ້ານດົງລາວວ່າ. ຫຍັງນີ້ ນ້ຳມັນບໍ່? ໃສ່ນ້ຳມັນເລີຍ ຫຼືວ່ານ້ຳກິນ? ຫ້ວຍ ດຽວນ້ຳມັນ ນ້ຳກິນ ເປນອນ ເຂົ້າຕິ. ໂອ້ ສຽງລົມບຶ້ມບຶ້ມບຶ້ມຢູ່ເນາະ. ເຮັດຈັ່ງໃດບາດນີ້ ສື່ສານກໍບໍ່ເປັນບາດນີ້. ເວົ້າພາ າສາລາວເທິງກໍບໍ່ເປັນພີ່ນ້ອງ ບ່າວນ້ອຍກໍໄດ້. ພໍ່ແມ່ບໍ່ຢູ່ ບໍ່ຢູ່ແລ້ວ ບໍ່ຢູ່ແລ້ວ. ຈັກພາກັນກິນຫຍັງຢູ່ຫຍັງອັນນີ້ເນາະ. ນ້ອງໄມ ຈື່ແລ້ວບັດນີ້ ນ້ອງໄມ ແມ່ນບໍ່? ນ້ອງໄມບໍ່? ນ້ອງໄມ ເຈົ້າເດ້? ສອນຄຳ. ໂດຍ ວ່າຊິວ່າ ໂດຍ ວ່າດູ. ໂອເຄ ນ້ອງສອນຄຳ ນ້ອງໄມ ນ້ອງສົນໃຈ ຈື່ແລ້ວບັດ ຄວາມຈຳກັບຄືນມາ. ໂອ້ ໃສ່ເຂົ້າຍັງ ໂອ້ ຍັງມີຫຼາຍຢູ່ ເຂົ້າເພິ່ນກິນ. ສັງກະສີຕອນນັ້ນຍັງຢູ່ນະເນາະ ບໍ່ມີແນວເວົ້າກັນແຫຼະພີ່ນ້ອງເອີຍ. ບ່າວນ້ອຍກໍໄດ້ ຈັກຊິເວົ້າຫຍັງກັບນ້ອງໆເພິ່ນ ບໍ່ມີແນວເວົ້າ ເວົ້າກໍບໍ່ສື່ສານກັນບໍ່ເປັນ ໄດ້ແຕ່ຖ່າຍອ້ອມໄປຈັ່ງຊີ້ແຫຼະ ເບິ່ງເຮືອນຊານໄປນຳ. ເອົ້າ ຕຸກໆໆໆ ປະໃຫ້ລູກຢູ່ນີ້ເນາະ ປະໃຫ້ລູກຢູ່ສອງສາມຄົນ ບໍ່ຢ້ານບໍ່? ຄືວ່າແຫຼະ ເດັກນ້ອຍສາມຄົນແຫຼະ ອາດຊິຢູ່ໄດ້ຢູ່ດອກພີ່ນ້ອງເນາະ. ຢູ່ບໍ່ຢ້ານດອກ ເພາະວ່າໃກ້ເຮືອນອັນນ້ອງຕຸ້ຍເນາະ. ໂອ້ ຄືຊິປິວແທ້ເຮືອນນີ້ ຮະ ບຶມບຳ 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 ບຶມບຳ. ຄືນ້ອງສອນຄຳຮູ້ຈັກພາສາລາວຢູ່ເມື່ອກີ້ນີ້ເນາະ. ເອົາ ຊຸມເຈົ້ານອນນີ້ບໍ່? ເພິ່ນລົມແຮງພີ່ນ້ອງເອີຍ. ບໍ່ ເພິ່ນຕຳເຂົ້າເນາະ ເພິ່ນຈະຕຳເຂົ້າຕະຫຼອດພີ່ນ້ອງເອີຍ ໂດຍທີ່ບໍ່ໄດ້ໃຊ້ໂຮງສີ. ເພິ່ນຕຳແລ້ວກໍໝ້າເອົາ ຕຳແບບນີ້ມັນມີວິຕາມິນເນາະ ແບບກິນມັນແຊບກວ່າ. ນີ້ ປ້າ ບໍ່ ເພິ່ນດັງໄຟບໍ່ນີ້ ໜຶ້ງເຂົ້າຊິສຸກຢູ່ບໍ່ນີ້ເນາະ. ປ້າໂທ້ ບໍ່ວ່າຊິສຸກບໍ່ ລົມແທ້ນີ້ ມັນດັງຢູ່ນີ້ເນາະ. ຄືບໍ່ດັງຢູ່ເທິງ ຄືວ່າຂີ້ຕະໄພແບບນັ້ນເນາະ. ອໍ ຕ້ອງມີຂີ້ຕະໄພອ້ອມ ເອົາຜ້າກະຕ່າຍອ້ອມເນາະ ເອົາຜ້າໃບຕອງແອ້ມ ສານຜ້າໃບຕອງໃສ່ຫັ້ນນະ ປະມານນີ້ເນາະ ສານຜ້າໃບຕອງໃສ່. ຟືນລາວກໍຫຼາຍຢູ່ ແຕ່ບໍ່ມີແນວຂັງ ບໍ່ມີແນວຂັງໃສ່. ຈັກຊິວ່າຈັ່ງໃດ. ກໍຟືນລາວ ນ້ອງສົນໃຈ ນ້ອງໄມ ນ້ອງສອນຄຳ. ໂອ້ ລົມ ລົມ ລົມແຮງ ລົມແຮງ. ເຮັດຢູ່ນີ້ບໍ່ໄດ້ບໍ່ ຂີ້ຕະໄພເນາະ ເຮັດຢູ່ໃນນີ້ຂີ້ຕະໄພ. ໂອ້ ບັກກອກໂຕນີ້ ປ້າ ບັກກອກຄັກອີ່ຫຼີ ບັກກອກ. ນີ້ໆໆ ບັກກອກພີ່ນ້ອງ ສຸດຍອດ ສຸດຍອດ. ບໍ່ມີແນວເວົ້າແນວວ່າກັບທາງນ້ອງໆເພິ່ນ ພີ່ນ້ອງ ເພິ່ນເວົ້າພາສາລາວນຳກັນບໍ່ໄດ້ເນາະ ຈຳເປັນຕ້ອງໄດ້ຣີວິວໃນເຮືອນຊານເພິ່ນນີ້ແຫຼະພີ່ນ້ອງ. ພໍ່ແມ່ເພິ່ນບໍ່ຢູ່. ອໍ ອັນນີ້ລັອກ ໃສ່ປະຕູ ໃສ່ກະແຈລັອກ. ເຂົາຊິເຮັດເຮືອນໄຟກໍເຮັດຢູ່ນີ້ເນາະ ແອ້ມຢູ່ນີ້ ຕຶບໆ ມາເຮັດຂີ້ຕະໄພນີ້ກໍໄດ້ຢູ່. ໂອ້ ສັງກະສີ ສັງກະສີບໍ່ຄົບ. ທາງນາຍອກກໍໄດ້ ພາກັນເຮັດຫຍັງທາງໃນເນາະ. ເອົ້າ ເອົ້າ ແມ່ນຫຍັງຫັ້ນນະ? ໝາກຫຍັງຫັ້ນນະ? ໝາກຫຍັງ? ໝາກຫຍັງຫັ້ນນະ? ໃນຖ້ວຍຫັ້ນ. ນ້ອງສອນຄຳເວົ້າພາສາລາວໄດ້ຢູ່. ນ້ອງສອນຄຳ ເຈົ້າເວົ້າພາສາລາວໄດ້ຢູ່ບໍ່? ໄດ້ບໍ່? ຟັງພາສາລາວໄດ້ ໂອເຄ. ຄ່ຳບໍ່ແມ່ເຈົ້າມາ? ບໍ່ຮູ້. ໂດຍເດີ. ໂອເຄ ບາດນີ້ໄດ້ເລື່ອງແລ້ວບາດນີ້. ມາພີ້ລູກຫຼ້າ ມານັ່ງພີ້ ມາໄວ ມານັ່ງພີ້. ເພິ່ນຟັງພາສາລາວໄດ້ຢູ່. ອໍ ອັນນີ້ຕູ້ພໍ່ເພິ່ນນີ້ເນາະ ເຄື່ອງທຳມາຫາກິນພຸ້ນ. ຢູ່ຕາມພາສາເດັກນ້ອຍພີ່ນ້ອງເອີຍເນາະ ຄືຊີ້ແຫຼະ. ລອງຂອງພໍ່ເຈົ້າພັງເດີ ລາວຮ້າຍເດີ. ເບິ່ງຊິລອງຖາມເພິ່ນ ກິນເຂົ້າກັບຫຍັງມື້ນີ້? ແມ່ນຫຍັງນະ? ເຈົ້າບໍ່ໄດ້ໄປຫາໜໍ່ໄມ້ບໍ່? ຮະ? ເຈົ້າບໍ່ໄດ້ໄປຫາໜໍ່ໄມ້ນະ? ບໍ່. ໂດຍ ຟັງພາສາລາວໄດ້ຢູ່ ຟັງໄດ້ຢູ່ ໄດ້ຢູ່. ຮະ ແມ່ນຫຍັງເກາະ? ອາຍະບ້ານປົງ. ລາວໄປບ້ານປົງບໍ່? ອາຍະເປາະປົງ ລາວໄປບ້ານປົງ. ໃສບ້ານປົງຢູ່ໃສ? ບ້ານປົງຢູ່ໃສ? ບ້ານປົງທາງພີ້. ໂອ້ ບ້ານປົງໄປທາງພຸ້ນເນາະ. ເອົ້າ ບາດນີ້ມາຄຸຍກັນລະບາດນີ້. ອາຍະ ອາຍະເປາະປົງ ອາຍະໄປບ້ານປົງພຸ້ນລະ. ເຈົ້າກິນເຂົ້າແລ້ວ? ກິນແລ້ວບໍ່? ເພິ່ນບໍ່ຈັກ. ເອື້ອຍເພິ່ນຮູ້ຢູ່ ເອື້ອຍເພິ່ນ. ນ້ອງສົນໃຈໄດ້ຟັງພາສາລາວໄດ້ບໍ່? ເພິ່ນຟັງໄດ້. ເບິ່ງຊິລອງຖາມນ້ອງສົນໃຈເພິ່ນລອງເບິ່ງ. ນ້ອງສົນໃຈ ເວົ້າພາສາບ້ານເພິ່ນແຫຼະ. ນ້ອງສົນໃຈ ນ້ອງສົນໃຈ ເຈົ້າກິນເຂົ້າແລ້ວ? ບໍ່ຈັກຊ້ຳ ບໍ່ຈັກເລີຍເນາະ ພາສາລາວເນາະ. ເອື້ອຍເພິ່ນຮູ້ ເຈົ້ານະຮູ້ ສຸດຍອດ ເກັ່ງໆໆ ຮູ້ພາສາລາວ. ຢູ່ຕາມພາສາເດັກນ້ອຍພີ່ນ້ອງເນາະ ກ່ອນຊິໄດ້ຊິມາພູດມາຄຸຍກັບອັນພໍ່ແມ່ເພິ່ນ ແຕ່ພໍ່ແມ່ບໍ່ຢູ່. ເຈົ້າບໍ່ຢ້ານບໍ່ ຢູ່ກັນສາມຄົນນີ້ ຮະ? ບໍ່ຢ້ານບໍ່? ບໍ່ຢ້ານ. ອໍ ຢູ່ໄດ້ເຊີຍ. ພີ່ນ້ອງເນາະ ຕອນນີ້ກະທາງພໍ່ທາງແມ່ເພິ່ນມາແລ້ວ. ໂອ້ ສະບາຍດີ ສະບາຍດີ. ໂອ້ ສະບາຍດີເດີ. ເພິ່ນໄດ້ມົດແດງພີ່ນ້ອງ ເມື່ອກີ້ນີ້ຫາບໂຕນໆມາ. ປາດໂທ້ ນີ້ບໍ່? ເບິ່ງ ຂໍອະນຸຍາດຈົກເບິ່ງເດີ. ປາດ ຫຼາຍອີ່ຫຼີນີ້. ໄປຮອດໃສນີ້? ປາດໂທ້ ຫຼາຍບໍ່? ຫຼາຍບໍ່? ໄດ້ແຕ່ຍິ້ມ ເພິ່ນບໍ່ຈັກພາສາລາວເນາະ. ອໍ ຄະແນນມັນບໍ່ແດດແຮງເນາະ. ໄດ້ເລືອກເອົາແລ້ວບໍ່ແມ່ມັນນີ້? ເລືອກແລ້ວເນາະ. ໂອ້ ຄັກອີ່ຫຼີ. ອັນນັ້ນຊິເອົາໄປຂາຍຫຼືໄປກິນອັນນີ້? ຮະ? ຂາຍ. ຂາຍບໍ່? ຂາຍເທົ່າໃດອັນນີ້? ຮະ? ຄັນເປັນໂລ ໂລ 200,000. ໂລ 200,000 ບໍ່? 230,000. ຈະມີຊິງບໍ່? ມີຊິງຢູ່ບໍ່? ຕິດເບິ່ງ ຕິດເບິ່ງ ໄດ້ເທົ່າໃດ? ໄປຫາແຕ່ເຊົ້າພຸ້ນບໍ່? ຫຼືໄປຕອນທ່ຽງບໍ່? ໄປແຕ່ສວຍບໍ່? ໄປແຕ່ເຊົ້າ. ໂອ້ ໄປແຕ່ເຊົ້າພຸ້ນ. ໂອ້ ຫຼາຍອີ່ຫຼີພີ່ນ້ອງເອີຍ. ຄັນສົມມຸດໄປຂາຍ ໄປຂາຍຢູ່ໃສ? ສົມມຸດວ່າເຈົ້າໄປຂາຍ ຢູ່ສວນສົ້ມ. ປາດໂທ້ ເຂົາໄປຊື້. ອອກໄປເລີຍ. ເຂົາມາຊື້ໃນເຮືອນ. ອໍ ເຂົາມາຊື້ຢູ່ເຮືອນ. ໂອ້ ດີແລ້ວຊະ. ເຂົາມາຊື້ຢູ່ເຮືອນ. ດີ ດີ ດີ. ເຂົາຂີ່ລົດຈັກເຂົ້າມາບໍ່? ກິນກ່ອນເດີ. ຄືແຊບໆ. ແຊບ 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 ແຊບ. ໄຂ່ມົດແດງ ອາຫານຊັ້ນສູງ. ມັນຢູ່ສູງ ສູງໂພດ ຈົນເອົາຈົນບໍ່ຢາກໄດ້. ຕົວສູງຕົວຕ່ຳ. ຕົວສູງຕົວຕ່ຳລາວ. ໃຫ້ເພິ່ນຕິດເບິ່ງມັນໄດ້ເທົ່າໃດເນາະ. ໂອ້ ໄດ້ຫຼາຍເຕີບເດ້ເນາະ ໄດ້ຫຼາຍແລ້ວພຸ້ນເດີ. ຫຼາຍອີ່ຫຼີນີ້. ໂອ້ ເປັນເຄື່ອງຖົງຢາງ. ເກືອບເຕັມຖົງຢາງຫູ. ນີ້ສອງຄົນ. ນີ້ຜັກຫວານໂຕນີ້ເນາະ. ຂາຍບໍ່? ເທົ່າໃດຜັກຫວານ? ເອົາໃຫ້ຊື່ ໆ. ໂອ້ ເພິ່ນເອົາໃຫ້ຊື່ໆ. ບໍ່ນ້ອຍກິນໄດ້ບໍ່? ໄດ້ຕິ ບໍ່ຮູ້ກັນ ອາດຊິໄດ້ຕິ ໄດ້ ໄດ້. ອັນນີ້ຕິຜັກຫວານເນາະ ໄຂ່ມົດແດງແກງໃສ່ຜັກຫວານ. ບ່າວພອນເພິ່ນຊື້ໄຂ່ມົດແດງ ບ່າວພອນເພິ່ນຊື້ໄຂ່ມົດແດງ. ເປັນໄດບ່າວພອນ? ຊື້ໄຂ່ມົດແດງກັບຜັກຫວານເນາະ. ເປັນແນວນີ້ເນາະ ຜັກຫວານເນາະ. ໃສ່ມັນຫວານບໍ່? ກິນດິບໄດ້ບໍ່? ກິນດິບໄດ້ບໍ່? ຫຍ້ຳເບິ່ງ ມັນກໍຫວານຢູ່ ແລະ ນົວໆ ຫວານໜ້ອຍໜຶ່ງ. ໂອເຄເນາະພີ່ນ້ອງ ຖືວ່າທາງບ່າວພອນກໍໄດ້ຊື້ໄຂ່ມົດແດງຜັກຫວານເປັນທີ່ຮຽບຮ້ອຍພີ່ນ້ອງເນາະ. ທາງອັນ ຕອນນັ້ນກໍຊິເມືອກ່ອນພີ່ນ້ອງ ກັບກ່ອນບັດນີ້ເນາະ. ຖືວ່າລົມແຮງບັດນີ້ພີ່ນ້ອງ. ປາດໂທ້ ກໍຖືວ່າດີໃຈນຳທາງຄອບຄົວນ້ອງສົນໃຈ ນ້ອງຕຸ້ຍເພິ່ນ ເພາະວ່າມີເຮືອນມີຊານ ແຕ່ກໍຍັງໜ້າເປັນຫ່ວງຄືທາງເພິ່ນນັ້ນແຫຼະພີ່ນ້ອງເນາະ. ທາງຄອບຄົວນ້ອງຕຸ້ຍເພິ່ນນັ້ນແຫຼະ ມັນຫາຢູ່ຫາກິນກະຍາກຍາກພີ່ນ້ອງເນາະ. ແຕ່ກໍຍັງໄຄພີ່ນ້ອງ ຍັງມີໄຂ່ມົດແດງຢູ່ ໄຂ່ມົດແດງ ຜັກຫວານແຖວນີ້ເນາະ. ຖືວ່າຫາຢູ່ຫາກິນກໍຖືວ່າຍັງພໍປູໆປາໆໄປໄດ້ຢູ່ວ່າຊັ້ນນະພີ່ນ້ອງເນາະ. ໂອເຄ ສະພີ່ນ້ອງ ພົບເຈີກັນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ.